ອັນນີ້ໄມ້ຫຍັງນີ້? ບໍ່ແມ່ນໄມ້ປໍບໍ່? ໄມ້ປໍ ປໍອັນ ມປຊ ຫັ້ນນະ ແມ່ນບໍ່? ເຈົ້າ ບໍ່ຮູ້ຄືກັນ. ແມ່ນແນ່ເນາະ. ບໍ່ຂາຍໃຫ້ລູກບໍ່? ຂາຍບໍ່? ຈັກໄດ້ຢູ່? ຈັກໄດ້ນະ. ແມ່ນ ຂາຍບໍ່? ເອີ ຂາຍຢູ່. ເທົ່າໃດ? ຈັກລ້ານ? ເທົ່າໃດລະຄົນໜໍ? ນ້ອງລະ ມາ. ໂອ້ ໄປຫຼິ້ນຫຍັງມາ? ເບິ່ງ ມືຄືວ່າເປື້ອນແທ້. ເອີ ໄປຈົກກະປູບໍ່? ຢູ່ຕຳລາຫັ້ນຈື່ໝົດ. ເອີ ຂາຍຕະຫຼອດເນາະ. ແມ່ນ ຂາຍຈົນຈື່ເລີຍນະ. ຈົນຈື່ເລີຍ ຈື່ໝົດທຸກໂຕທຸກອັນນ້ຳເລີຍນະ. ບໍ່ໄປໂຮງຮຽນຊ້ຳ? ໄປຢູ່. ສະບາຍດີພີ່ນ້ອງເນາະ. ສະບາຍດີນ້ອງລະ. ສະບາຍດີ. ສະບາຍດີນ້ອງລະ. ຢູ່ບ້ານຂອງນ້ອງລະເນາະ. ບ້ານຫຍັງເກາະ? ບ້ານເກພຽງ. ເມືອງໄຊຍະບໍ່ແມ່ນ? ເມືອງພຽງ. ເມືອງພຽງ ແຂວງໄຊຍະ. ລາວເໜືອ ຫຼືວ່າລາວໃຕ້ ຫຼືວ່າລາວກາງ? ລາວເໜືອເດ້. ລາວເໜືອເດີ. ບອກບໍ່ຮູ້ເດີ ຄືນ້ອງໃໝ່ ລາວກາງ ເອີ ລາວໃຕ້ວ່າຊັ້ນ. ໄດ້ບໍ່? ບໍ່ ໜີບໃສ່ນັ້ນກໍໄດ້. ນ້ອງລາໄປຫຍັງມາ? ໄປເອົາຟືນມາ. ໂອ້ຍ ສະບາຍດີພໍ່. ເອີ ສະບາຍດີ. ໂດຍ ສະບາຍດີແມ່ເຖົ້າ. ຍອງຊົງ. ງົງ. ເອີ ບໍ່ຖ່າຍກໍໄດ້ ບໍ່ນຸ່ງຊົງ. ນ້ອງລາໄປເອົາຟືນມາ ເອົາລວມມາ. ໂດຍ. ໂອ້ ມື້ນີ້ອ້າຍເອື້ອຍນ້ອງໜ້າຈະມາຢູ່ເຮືອນຄົບໜ້າຄົບຕາເນາະ ແມ່ນບໍ່? ແມ່ນ. ອັນນັ້ນແມ່ນເອື້ອຍບໍ່ ຫຼືວ່າເອື້ອຍເຜົາ? ເອື້ອຍເຖົ້າ ເອົາຟືນນຳ. ເອີ ໄປເອົາຟືນ ເອີ ເອົາມາຖ່າຍ. ເອີ ປາດໂທ້ ເອົາຢູ່ໃສນີ້ນະນີ້ ມັນປຽກຢູ່ເນາະ. ເອົາຢູ່ຕາມທາງ. ປາດໂທ້ ພີ່ນ້ອງ ນ້ອງລາໄປຊອກເມື່ອກີ້ນີ້ນະ. ບໍ່ ອັນນີ້ແມ່ນຂອງອ້າຍໄປຊອກ. ຂອງອ້າຍ. ອ້າຍກໍເລີຍເຜົາ. ອໍ ບໍ່ໜັກຕິ? ໜັກ. ໂອ້ ລໍ້ນີ້ກໍແປງໃໝ່ແລ້ວເດ້ເນາະ. ແມ່ນ. ຜູ້ໃດແປງນະ? ພໍ່. ພໍ່ແປງເດີ. ໂດຍ. ປ້າ ພໍ່ຄືບໍ່ເກັ່ງແທ້. ປ້າ ພໍ່ກໍເປັນນາຍຊ່າງແຫຼະເນາະ. ເອີ ມາເບິ່ງນ້ອງລາເອົາຟືນລົວລົງໃຫ້ອ້າຍ. ອັນນີ້ໄມ້ຫຍັງນີ້? ບໍ່ແມ່ນໄມ້ປໍບໍ່? ໄມ້ປໍ ປໍອັນ ມປຊ ຫັ້ນນະ ແມ່ນບໍ່? ເຈົ້າ ບໍ່ຮູ້ຄືກັນ. ແມ່ນແນ່ເນາະ. ອັນນີ້ຄືວ່າໄມ້ປໍຊາເນາະ. ເອີ ຕົວນີ້ແຫຼະ. ໄມ້ປໍເນາະ. ແມ່ນ. ຈັ່ງໃດເອົາລົງນະ? ຍົກຂຶ້ນ. ຍົກໄດ້ເລີຍ. ຕ້ອງແກະເຊືອກກ່ອນ ແມ່ນບໍ່? ນີ້ ມາ ຊ່ວຍນ້ອງລາຈັກໜ່ອຍ ນ້ອງລາຊິເຢັນເຫຼົ້າໃຫ້ເຮົາກິນ. ໄດ້. ແກ້ເມື່ອຍ. ນ້ອງລາກໍບໍ່ມີເຫຼົ້າບອງຢາບໍ່? ບໍ່. ບໍ່ມີເດ້ ບໍ່ໄດ້ເອົາໄວ້. ໂດຍ. ຄັນແມ່ນຊົນເຜົ່າອ້າຍນີ້ ເຂົາເອົາໄວ້ເດ້. ເອີ. ເອີ ເອີ ມາບັດນີ້ ຍ່າງໄປຢູ່ເທິງ. ຢູ່ໃສ? ເອົາຢູ່ນີ້ ເອົາອອກໄດ້ຫວາ? ບັດນັ້ນກ່ອນກັນໄດ້ຕິ. ເອົາຍົກເລີຍຫວາ? ຍົກແລ້ວ ບໍ່ແມ່ນ ເອົາອອກຊື່ ໆ. ເອີ ຈັບລົງ ຫຼືວ່າ ເອີ ນີ້ຫວາ? ເອີ ເອົາອອກ ໂດຍ. ໂອ້ ບໍ່ໄດ້ຕັດອີກບໍ່? ຕັດອີກບໍ່ ຫຼືວ່າໃສ່ແບບນີ້ເລີຍ? ດັງແບບນີ້ເລີຍ? ອັນນີ້ນະ ຕັດເທື່ອໜຶ່ງກ່ອນ. ຕ້ອງໄດ້ຕັດກ່ອນ. ຕ້ອງໄດ້ຕັດເຄິ່ງກ່ອນ. ໂດຍ. ໃຫ້ມັນສັ້ນເນາະ ມັນຍາວ. ໂດຍ. ຫຼາຍແມ່ນບໍ່? ແມ່ນ. ມັນຍາວເກີນບໍ່? ແມ່ນ. ອັນນີ້ຝົນຕົກແລ້ວມັນ ຝົນຕົກມັນປຽກ. ໂດຍ. ເອີ ມັນປຽກ. ປະໄວ້ໃຫ້ມັນແຫ້ງກ່ອນ. ໄດ້ບໍ່? ໂອ້ ຕົວໃຫຍ່. ມາ ນ້ອງລາຈັບມາ. ໂດຍ. ອ້າຍຊິຮັບ. ໂອ້ຍ ໄປຖືກອ້າຍ. ໂອ້ ນ້ອງລາໄວເນາະ. ໄມ້ປໍຊາທັງນັ້ນເລີຍເນາະ. ດົນດິບກໍມີເດ້ເນາະ. ໂດຍ. ຢູ່ເມືອງພຽງຝົນຕົກແລ້ວກ່ອນ. ແມ່ນແຫຼະ ຢູ່ເມືອງພຽງໜ້າຈະຝົນຕົກແລ້ວ. ຝົນຕົກ. ນີ້ກໍເມືອງພຽງເດ້ ຊິແມ່ນເມືອງໄຊຍະ. ແມ່ນ ເມືອງພຽງ. ຢູ່ບ້ານເມືອງພຽງເນາະ. ໂອ້ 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 ເຄື່ອງ. ແດດອອກແລ້ວກໍໄປຕາກກ່ອນເນາະ. ໂດຍ. ມັນດັງລຸກດີ. Cứ tỏ ké tỏ e, cho mình là có té nữa có ké. ອັນນີ້ແມ່ນເມຍຂອງອ້າຍນີ້? ໂດຍ ແມ່ນ. ເອື້ອຍໄພ້ນ້ອງຫັ້ນບໍ່? ແມ່ນ. ເອີ. ອຸ້ຍ. ເອື້ອຍໄພ້ນ້ອງຫຼ້າຈັກປີແລ້ວ? ສະບາຍດີ. ຍ້ອຍຊົງ. ໂດຍ. ກໍມາຈາກຊ່ອງຫຼ້າ. ຈັກປີແລ້ວ? ຄືວ່າ 25. ຮະ? 25. ເປັນນ້ອງຂ້ອຍເດ້. ຂ້ອຍ 26 ປີເດ້ ເປັນນ້ອງປີໜຶ່ງ. ເບິ່ງແລ້ວຄືເດັກນ້ອຍຢູ່ນະ ເບິ່ງ. ເປັນຄົນຕົວນ້ອຍເນາະ. ແລ້ວອ້າຍເດ້ ອ້າຍນ້ອງຫຼ້ານີ້ເດ້? ໂດຍ. 30 ປາຍແລ້ວ. ອ້າຍຈັກປີແລ້ວ? ຍາວ່າຈະຊ່ອງຫຼ້າ. ເຄີຍຖາມເພິ່ນຢູ່ ເຄີຍຖາມອ້າຍຢູ່ ແຕ່ວ່າລືມແລ້ວ. ຖາມຫຼາຍຄົນຈົນລືມ. 30 ປາຍເນາະ. ຮະ? 20 ປາຍຫາ 30 ນີ້ຕິ ເອີ 20 30. 30 ນີ້. ເມຍກໍໄປຊອກຟືນຊ່ວຍຄົວບໍ່? ໄປແຫຼະ ໄປແຫຼະ ມາ ໄປຢູ່ນີ້ ໄປມາແລ້ວ. ໃຫ້ ໂອ້ ຄືຊິຮ້ອນຄັກເນາະ ກິນກະແລັມໄອຕິມ. ແມ່ນ. ເອີ ລ້າງມືມາ. ອັນນີ້ພໍ່ແປງນະ ເຮັດນະ. ເອີ ພໍ່ແປງນະ. ເກັ່ງແທ້. ໂອ້ ຄັກເນາະ. ບໍ່ຂາຍໃຫ້ລູກບໍ່? ເອີ ຂາຍບໍ່? ຈັກໄດ້ຢູ່. ຈັກໄດ້ນະ. ແມ່ນ ຂາຍບໍ່? ເອີ ຂາຍຢູ່. ເທົ່າໃດ? ຈັກລ້ານ? ເອີ ບໍ່ຂາຍແລ້ວ. ບໍ່ຂາຍແລ້ວ. ເອີ ບໍ່ຂາຍແລ້ວວ່າຊັ້ນ. ອັນນີ້ໄມ້ປອຊາເນາະ. ມັດໃນນັ້ນຄັກເລີຍເນາະ. ເຂົາຂາຍເດ້ພີ່ນ້ອງເນາະ. ເຂົາຈະເອົາອັນນີ້ອອກກ່ອນ ເອົາເປືອກອັນນີ້ມັນຂຽວໆນີ້ອອກ ຕາກແຫ້ງແລ້ວກໍຂາຍ ກໍໄດ້ເງິນ. ເຂົາກໍໄດ້ເອົາອັນນີ້ເຮັດເສື້ອ ເຮັດອັນນັ້ນເດ້ເນາະ ເສື້ອຜ້າໜາແພເດ້ເນາະ. ເຂົາກໍເອົາອັນນີ້ກ່ອນເນາະ. ເອີ ເຂົາໄປຜະລິດເສື້ອຫຍັງຫັ້ນນະ. ເສື້ອນຸ່ງ. ເອີ ຕົວນີ້ແຫຼະເນາະ. ເປັນເສື້ອກະໂບຍນີ້ລະ ຕົວນີ້ນະ. ແມ່ນໆ ແມ່ນເສື້ອຢີນ ຊົງຢີນເນາະ. ເອີ ຄັກໆ ກໍ ຄັນຫຼາຍນີ້ເອົາໄປປູກ ເອີ ເອົາອັນໄປຂາຍເນາະ. ເອີ ໄປຂາຍ ປູກຂາຍ. ລໍ້ນີ້ຈັກປີແລ້ວ? ລໍ້ນີ້ນະ? ຕີນມັນນີ້ນະ. ຕີນລໍ້ນີ້ນະ? ຈັກປີແລ້ວ? ໂອ້ ຕີນລໍ້ນີ້ 20 ປາຍປີຕິ. 20 ປາຍປີແລ້ວ. ເອີ 40 ປາຍຕິ. ລູກສາວເກີດແລ້ວບໍ່? ນ້ອງຫຼ້າເກີດແລ້ວບໍ່? ໂອ້ ບໍ່ເກີດເທື່ອ. ບໍ່ເກີດເທື່ອ. ຈຸດນີ້ບໍ່ເກີດເທື່ອຈັກຄົນນະ. ນີ້ກໍບໍ່ເກີດເທື່ອ. ຕອນມີລໍ້ນີ້ນະ. ເອີ ໂອ້ ຄືຊິດົນຄັກ ໂອ້ ຊັ້ນເນາະ 30 ປາຍປີແລ້ວເນາະ. ໂອ້ ແຂງແຮງດີ ຢາກໄດ້ຢູ່ເນາະ ຂອງແທ້. ເອີ ຊື້ແຕ່ ຊື້ແຕ່ປີ 1989. ໂອ້ ຂ້ອຍບໍ່ເກີດ. 89 ນີ້ແຫຼະ. 30 ປາຍປີແລ້ວຊັ້ນນະ. 30 ປາຍປີແລ້ວຊັ້ນນະ. ໂດຍ ໂດຍ ໂດຍ. ເອີ ອັນນີ້ກໍຟືນກ່ອນເນາະ ແມ່ນບໍ່? ຕັດກ່ອນເນາະ ແມ່ນບໍ່? ມັນບໍ່ຕາຍເທື່ອແມ່ນບໍ່? ຍັງດິບຢູ່ແມ່ນບໍ່? ເອົາມາມ້ຽນຂອງນ້ອງຫຼ້າບັດນີ້. ໃສ່ ເອີ້ນເດັກນ້ອຍມາດູ ກິນຂະໜົມນະ. ເດັກນ້ອຍ ເອີ້ນມາດູ. ເນຍ ໃຫ້ອາຊວນແລ້ວຄົນໜຶ່ງ. ອຶບ ນ້ອງຫຼ້າ ເຫັນແມ່ນ້ອງຫຼ້າພາຢູ່ເມື່ອກີ້. ແມ່ນ ນ້ອງຫຼ້າລາວໄປເປຕົວນີ້ມາ. ເອີ ເອີ ຝົນຕົກແດ່ ມັນຫາຍາກ. ຮຶບ ຮຶບ ແມ່ເອີ້ນເດັກນ້ອຍກິນຂະໜົມກັນ. ຮະ? ເຈົ້າ ນະຂະໜົມອະ ນະຂະໜົມມາ ມາ. ໂອ້ຍ ຢາກກິນຫາຈີ ເອົາຂະໜົມໃຫ້ເດັກນ້ອຍກ່ອນພີ່ນ້ອງ. ໂອ້ຍ ຢາກກິນຫາຈີອະ. ເຈ້ ນັ່ງ ນະຂະໜົມນະ ລະ ລະຂະໜົມໄປນະລະ. ໄປ ກະເລີຍໄປນະ ຈະໄປ ຈະເນີ ຂະໜົມໃຫ້ເດັກນ້ອຍກ່ອນ. ຊິນຫາຈີແຢບແລ້ວມັນກໍຈະເນີມາ ຈີ ຊິນຫາຈີ ຈີ. ຈັກຄົນນະ? ໜຶ່ງ ອີ ອໍ ເປ ເປົ່າ ຈີ ເຕົາ ຊາ ຈີ. ເອົາ ໂອ້ ນຸ່ງຊົງກ່ອນບໍ່? ກີໄປຕໍ່ພໍ່ ນຸ່ງຊົງ ນຸ່ງຊົງກ່ອນໄປ ໃຫ້ເອື້ອຍລານຸ່ງຊົງໃຫ້ກ່ອນ. ເອີ ໃຜບໍ່ນຸ່ງຊົງ ບໍ່ໄດ້ກິນຂະໜົມເລີຍ. ໄປ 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 ໃຫ້ພໍ່ກັບພໍ່ຈີກັນຫາລະ. ບໍ່ຖ່າຍກໍໄດ້ ບໍ່ຖ່າຍ ບໍ່ເປັນຫຍັງ. ເອີ ເປັນຫາຈີລະ ເອີ ເປັນຫາຈີລະ. ໃຈບໍ່? ໃຈ ຊູ ຊູເປັນຫາຈີໄປ. ໂດຍ ໄປເປັນຫາຈີ ຕົວກໍມາໝົດ. ໂດຍ ໄປ ອ້າວ ໂດຍ ມາ ໂອ້ ໄປຫຼິ້ນຫຍັງມາ ເບິ່ງ ມືຄືວ່າເປື້ອນແທ້ ໄປຈົກກະປູບໍ່? ເຮົາກໍມາ ຊິມກັນນະ ຊິມແລ້ວອະ. ຜູ້ບ່າວນ້ອຍນີ້ບໍ່ນຸ່ງຊົງເດ້ເນາະ. ເອົ້າ ປາດິ ປາໄດ້ເນາະ ປາໄດ້ຫຼືປາດິ? ອ້າວ ພຸ້ນເດ້ ຍັງບໍ່ທາຍກັນເລີຍ. ບໍ່ນຸ່ງຊົງພີ່ນ້ອງເນາະ ມີແຕ່ເອົາຂະໜົມໃຫ້ກັນແລ້ວ. ໝົດແລ້ວບໍ່? ໝົດແລ້ວບໍ່ເດັກນ້ອຍນະ? ໝົດແລ້ວ. ໝົດແລ້ວກໍໃຫ້ອັນນີ້ ໃຫ້ອັນແມ່ເຖົ້າອັນນີ້ນະ. ໂດຍ ໃຫ້ແມ່ເຖົ້າຖ່າຍເທິງໆກໍໄດ້. ໂດຍ ໂດຍ ຂອງນ້ອງລາບໍ່ໄດ້ຊ້ຳ. ບໍ່ເປັນຫຍັງ. ເອີຍ ນ້ອງລາເອົາ. ເອົາ ຂອບໃຈເດີ. ນີ້ໆໆ ບໍ່ຕ້ອງຄຽດເທື່ອ ນີ້ໆ ຂອງນ້ອງລາຢູ່ນີ້. ອ້າວ ເອົາ ນ້ອງລາຊິຄຽດເນາະ. ຮະ? ເອົາແຕ່ຕົວນີ້ກໍໄດ້. ຂອງນ້ອງລາຢູ່ນີ້. ເອົ້າ ມັນຄືວ່າມີແຕ່ແບບດຽວອະ. ໃຫ້ນ້ອງປາຍົງເດ້ ເອົາ ນ້ອງລານີ້. ຂອບໃຈເດີ. ຂະໜົມໄຂ່ກິນຫຼາຍໆ ມັນບຳລຸງສະໝອງ. ຂະໜົມໄປມຽນ ແລ້ວກໍອັນນັ້ນ ກໍເປັນເງິນຂອງ FC ເນາະ ອ້າຍປະເສີດເພິ່ນຝາກເງິນມາໃຫ້ນ້ອງລາເນາະ 700. ບໍ່ນຶກກະແລກມາເປັນເງິນກີບໄດ້ 400,000 ປາຍ. ຊື້ຂະໜົມໃຫ້ນ້ອງລາເນາະ ເງິນສົດຍັງເຫຼືອ 400,000. ນ້ອງລາ ຫຶ? ມັນຈະເອົາຕັງໃຫ້ນາງ. ຮະ? ຈະເອົາຕັງມານະ? ໂດຍ. ອ້າຍປະເສີດຝາກເງິນມາໃຫ້ນ້ອງລາ 700 ບາດ ໃຫ້ນຶກຊື້ຂະໜົມ ເງິນສົດຍັງເຫຼືອ 400,000 ອະ. ໂດຍ ຂອບໃຈເດີ ອ້າຍປະເສີດ. ໂດຍ ເຫັນອ້າຍເພິ່ນທັກຫາບໍ່? ເຫັນ. ໂດຍ ຊິມາມື້ວານນີ້ຫານ້ອງລາ ແຕ່ວ່າມັນມືດມັນຄ່ຳກ່ອນ ແລ້ວກະໄຟໂທລະສັບກະເບິດມື້ວານນີ້ ພີ່ນ້ອງ ວ່າຊິແວະມາຢ້ຽມຢາມຖາມຂ່າວນ້ອງລາ. ໂດຍ. ແຕ່ບໍ່ທັນຊ້ຳມື້ວານນີ້ ພີ່ນ້ອງເນາະ. ນັ່ງນີ້ກໍໄດ້ເນາະ. ດຽວເອົາຕັງກ່ອນ. ຮະ? ເອົາຕັງ. ນັ່ງທີ່ດິນນີ້ກໍໄດ້. ບໍ່. ເລາະຍ່າງຢູ່ກໍໄດ້. ພາໄປພຸ້ນເນາະ. ບັນຍາກາດເນາະ ມີຮ້ານ ມີເດັກນ້ອຍຫຼາຍ ພີ່ນ້ອງເນາະ. ເນຍ ໃຫ້ກໍໃຫ້ປະດີ ທຳມະຊາດແຮງເນາະ. ມ່ວນ ຢູ່ນຳກັນຫຼາຍຄົນເນາະ ແມ່ນແຕ່ອັນຫຼານຂອງນ້ອງລາເນາະ. ຈັ່ງນີ້ໄວ້ ນັ່ງ ມາ ນັ່ງມາ ມາ ອວຍພອນໃຫ້ອ້າຍປະເສີດເພິ່ນໜ້ອຍໜຶ່ງເດີ. ນ້ອງລາຂໍອວຍພອນໃຫ້ອ້າຍປະເສີດຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ ສາທຸ. ສາທຸເນາະ ຂອບໃຈຂອບຄຸນອ້າຍປະເສີດເພິ່ນຫຼາຍໆເນາະ ທີ່ຝາກເງິນໃຫ້ນ້ອງລາໄດ້ໃຊ້ເນາະ ໄດ້ຊື້ອຸປະກອນການຮຽນ ຊື້ບິກ ຊື້ສໍ ຊື້ປຶ້ມ ຊື້ຊົງ ແມ່ນ ຊົງນັກຮຽນ. ບໍ່ ເປັນທອມແລ້ວເນາະ. ບໍ່ ຊື້ຊົງ ຊື້ຂອງກິນ ຊື້ເຂົ້າ. ອ້າວ ໄດ້ກິນເຂົ້າໃໝ່ແລ້ວບໍ່? ເຂົ້າໃໝ່ນະ? ບໍ່ ຍັງບໍ່ສຸກເທື່ອ. ໂດຍ ຫຼືຈັ່ງໃດ? ບໍ່ໄດ້ເຮັດ. ໂດຍ. ຄິດວ່ານ້ອງລາເຮັດອັນນັ້ນຢູ່ ເຮັດໄຮ່ເຂົ້າຢູ່. ບໍ່ ໄປຊ່ວຍເອື້ອຍເພິ່ນເຮັດ. ມີແຕ່ຊ່ວຍເອື້ອຍເນາະ. ແລ້ວຂອງເອື້ອຍເດ ຂອງເອື້ອຍບໍ່ໄດ້ກ່ຽວເທື່ອບໍ່? ແລ້ວ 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 ແລ້ວ. ໂດຍ. ເອື້ອຍເອົາໃຫ້ກິນບໍ່? ເອົາໃຫ້ ເອົາໃຫ້ເປົາໜຶ່ງ. ໃຫ້ເປົາໜຶ່ງ. ໂດຍ. ໝົດປີເອົາໃຫ້ແຕ່ເປົາໜຶ່ງ ໄດ້ຊື້ກິນຄືເກົ່າ. ແມ່ນ. ອ້າຍນ້ອງລາກະເຈາະນ້ຳບາດານພີ່ນ້ອງເນາະ. ຫັນກ້ອງໄປເນາະ. ມີແຕ່ອ້າຍກັບນ້ອງລາແມ່ນບໍ່? ໂດຍ. ສອງຄອບຄົວເນາະ. ເຈາະນ້ຳບາດານເນາະ. ອັນນີ້ແມ່ນຂອງອ້າຍເນາະ. ໂດຍ. ສ່ວນຂອງນ້ອງລາມັນຢູ່ພຸ້ນພີ່ນ້ອງ. ໂດຍ. ຊຸມໄດ້ບໍ່? ຫ້າຄອບຄົວພ້ອມກັນ. ເອົາມາແລງນີ້ອອກເລກນົກຍາງ ນົກຍາງຫ້າໂຕເນາະ. ຂອງນ້ອງລາເຈາະຢູ່ພຸ້ນ. ນ້ຳໃສດີບໍ່? ບໍ່ໄດ້ໄປເບິ່ງເດ້ເນາະ. ພໍດີພໍອາບນ້ຳຢູ່ ນຸ່ງສະລິບຢູ່ ບໍ່ກ້າໄປຖ່າຍເນາະ ຢ້ານລະເມີດກົດຢູທູບ. ຄືມື້ນັ້ນມັນຜິດກົດຊຸມຊົນ ຖ່າຍເດັກນ້ອຍບໍ່ນຸ່ງຊົງ ປັບ ຕິດແດງ. ຢູທູບເພິ່ນລົບອອກຈາກຊ່ອງ ຈາກອັນນັ້ນເລີຍນະ. ໂດຍ. ບໍ່ທັນໄດ້ລົບຊ້ຳ ມັນລົບເອງອັດຕະໂນມັດເລີຍ. ມັນຜິດກົດແຮງນະ. ໂດຍ. ຕິດແດງ. ມື້ນີ້ກໍຟ້າບົດພີ່ນ້ອງເນາະ ຝົນກໍຕົກເນາະ. ໂດຍ. ນ້ອງຫຼ້າກໍໜາວໆ ຢາກຫາເນື້ອຄູ່ແລ້ວ. ແມ່ນ ແມ່ນ. ນ້ອງປາຍົງ ເມື່ອກີ້ໄປຫານ້ອງປາຍົງ ນ້ອງປາຍົງບໍ່ຢູ່ ໄປອາບນ້ຳແມ່ນບໍ່? ອາບນ້ຳ. ໂດຍ. ເຮົາກໍເຫັນຢູ່ນະ. ເຫັນຢູ່ ໄປເອົາຟືນມາແລ້ວເຫັນ. ເອົາຟືນເຫັນຢູ່. ໂດຍ. ເຂົາກໍເດີຈົກນັ້ນເນາະ ຈົກອັນຄອງນ້ຳຢູ່ຕໍ່ໜ້າເຮືອນນ້ອງປາຍົງ. ໂດຍ ແມ່ນ. ຕົ້ນໄມ້ຫັ້ນກໍລົ້ມລົງແລ້ວ. ແມ່ນ ເຂົາກຳລັງຈະແປງທາງ ຊິຖົມມັນເຮືອນນ້ອງປາຍົງແລ້ວເນາະ. ເຂົາກໍບໍ່ແປງເນາະ. ແມ່ນ. ເຂົາກໍບໍ່ຈົກອັນຕົ້ນໄມ້ທີ່ເຂົາເຮັດລົ້ມ. ເຮົາຈະໄດ້ເຮັດໃໝ່ໄປຊະຕິ ເຂົາບໍ່ເຮັດເຮົາຕິ. ໂດຍ. ແບບເຂົາຄືບໍ່ສົນໃຈເລີຍ. ກວ່າທາງເພິ່ນນະ ແບບຄືບໍ່ສົນໃຈເລີຍນະ ແບບຈົກນັ້ນແລ້ວກໍບໍ່ອັນນັ້ນແຫຼະ. ເຮົາຈະໄດ້ຕົ້ນໄມ້ໄປເຊົາເນາະ. ເອົາແມ່ນ ເອົາໄມ້ໄປເຊົາ. ໂດຍ. ຄິດວ່ານ້ອງປາຍົງຢ້ານບໍ່ອັນນັ້ນ. ມາຢູ່ເຮືອນ ຄິດວ່າມານອນຢູ່ນີ້ ມາຢູ່ນຳນ້ອງຫຼ້າ ບໍ່ແມ່ນຊະ ນ້ອງ ພໍດີບ່າວນຶກໄປ ຕອນທີ່ນ້ອງປາຍົງໄປອາບນ້ຳເມື່ອກີ້ພີ່ນ້ອງເນາະ ກໍເລີຍມາຫານ້ອງຫຼ້າກ່ອນ. ໂດຍ. ມື້ນີ້ເຂົ້າໂຮງຮຽນກ່ອນເນາະ. ເຂົ້າ. ກວດກາບໍ່? ບໍ່. ບໍ່ໄດ້ກວດ. ໂດຍ. ມາຫຍັງນະ? ອ້າຍນະ ແບນອີ່ຫຍັງນະ? ໝູບໍ່? ອີ່ຫຍັງ? ໄດ້ໝາຕິ. ໝາກັດເປັດໄກ່ຕິ. ແມ່ນ. ໂອ້ ໝາຫຼາຍເດ້. ເປັນຕາຕີເດ້ໝາ. ແມ່ນ. ມັກກິນເປັດກິນໄກ່ໜ້ອຍນີ້. ອັນແບ່ງຂະໜົມໃຫ້ອັນປ້າເດີ. ໂດຍ. ອັນເອື້ອຍເພີ. ໂດຍ. ດຽວຊິແບ່ງໃຫ້. ໄປຕໍ່ໄກ່ ເຕະໄກ່ ບໍ່ນຸ່ງຊົງອີກເນາະ ຜູ້ບ່າວນ້ອຍຫັ້ນ. ບໍ່ໃຫ້ນຸ່ງ ລາວບໍ່ຢາກນຸ່ງ. ມັກຍ່ຽວຕິ. ແມ່ນ. ຝົນຕົກແດ່ ຟັງກໍບໍ່ແຮງ. ອັນເອື້ອຍເພີເນາະ. ໂດຍ. ພຸ້ນເພີ ເອື້ອຍເພີ. ຜິວຂາວ. ແມ່ນ. ອ້າຍເດ້? ອ້າຍນະ ອ້າຍຢູ່ເຮືອນຫັ້ນຕິ. ຢູ່ເຮືອນ. ໂດຍ. ມີຄວາມສຸກເນາະ ຢູ່ນຳກັນຫຼາຍຄົນ. ແມ່ນ. ຢູ່ໝໍ້ກັນ ຢູ່ໃກ້ກັນພີ່ນ້ອງເນາະ ແພງແບ່ງປັນ. ນ້ອງຄຳນ້ອຍ ຫຍັງ ຍອມກິນຂະໜົມ. ດີແລ້ວບໍ່ ແຂນນະ? ດີແລ້ວ. ດີ ມີແຮງແລ້ວ. ຄືເມືອງເຊືອກຫັ້ນນະ ນຸ່ງເສື້ອຄຳຊາຍ ຄືເມືອງເຊືອກ. ເສື້ອຄຳຊາຍ ເດັກນ້ອຍມັກນຸ່ງເສື້ອອັນນີ້ ເສື້ອຄຳຊາຍ ຄຳຊາຍຕະຫຼົກ. ນ້ອງຫຼ້າ. ໂດຍ. ມື້ນີ້ວັນຫຍັງ? ວັນຈັນ. ແມ່ນ. ບອກເລກເດ້ ບອກເລກເດ້. ເລກຫຍັງ? ເລກສອງໂຕ. ອອກມາຫຍັງມື້ແລງ? ບອກ. ເດົາເອົາບໍ? ເອີ ເວົ້າອີ່ຫຍັງກັນ. ເອົາໄປກະ 25 ເອົາ. 25. ເລກຫຍັງ? ອ້າຍ ອີ່ຫຼີແທ້ຮູ້ຢູ່. ເຮົາບອກເລກມາແລ້ວຮູ້ໝົດວ່າມັນແມ່ນເລກຫຍັງຫັ້ນ ຢູ່ຕຳລາຫັ້ນ ຈື່ໝົດ. ເອີ ຂາຍຕະຫຼອດເນາະ. ແມ່ນ ຂາຍຈົນຈື່ເລີຍນະ. ຈົນຈື່ເລີຍ. ຈື່ໝົດທຸກໂຕທຸກອັນນາມເລີຍນະ. ໂດຍ. ອ່ານມາ ຄືສົມມຸດ 00 ຊີ້ກະແມ່ນຂີ້ເຂັບແມ່ນບໍ່? 00 ຊີ້ ຂີ້ເຂັບ. ຈົນຈື່ເລີຍ. ສົມມຸດເຮົາບອກອັນເລກໄກ່ແມ່ນເລກມາຫຍັງຊີ້ ຮູ້ໝົດ. ເລກຫຍັງ ເລກມາຫຍັງ. ອ້າວ ຄືຊິເຢັນດີນະ. ເຢັນບໍ່ນ້ຳບາດານ? ເຢັນ. ເຢັນ. ໂດຍ. ສະອາດດີບໍ່? ສະອາດເດ້. ມັນບໍ່ມີຂີ້ເຫຍື້ອຫຍັງ? ບໍ່. ບໍ່ມີຊາຍ ບໍ່ມີ ຊາຍກໍມີໜ້ອຍໜຶ່ງ. ມີຢູ່ ຍັງມີຢູ່ເນາະ. ໂດຍ ຍັງມີຢູ່ ເພາະວ່າຍັງມາເນາະ. ແມ່ນ ຍັງມີຢູ່. ຫາກໍເຮັດເດ້ເນາະ ຫາກໍ ໂດຍ ເຈາະ ໃສ່ໄປດົນໆໄປກ່ອນ ມັນຈຶ່ງອັນນັ້ນ ຄ່ອຍໃສ່ໄປ. ໂດຍ. ເອົາມາຕົ້ມກິນໄດ້ແລ້ວບໍ່? ບໍ່ ຍັງບໍ່ໄດ້ເອົາມາຕົ້ມເທື່ອ. ໂດຍ. ແລ້ວກໍໄປເອົາຢູ່ຫ້ວຍຫັ້ນມາຕົ້ມ. ຍັງເອົາຢູ່ພຸ້ນເນາະ. ໂດຍ ເຮັດເອົາລໍ້ໄປເອົາ ຕົ້ມກິນເນາະ. ໂດຍ. ເພາະມັນຍັງມີຂີ້ໄສ້ເດ້ ແລ້ວກໍບໍ່ຢາກຕົ້ມນະ. ເຮົາຕ້ອງ ເອົາມາຫຍັງ ມາຕ້ອງ. ເອົາຜ້າມາ ຊື້ຜ້າມາງາມໆ ມາຕ້ອງກໍໄດ້. ຄັນມັນບໍ່ມີກິ່ນ ມັນມີກິ່ນຄາວໆ ມີກິ່ນອີ່ຫຍັງບໍ່ ຄິວໆ ບໍ່? ມີຢູ່. ເຂົາສັກໄດ້ດົນໄປແລ້ວ ຈຶ່ງຈະບໍ່ມີ. ເຂົາເຈາະນີ້ເລິກຈັກແມັດ? ນີ້ນະ ເຈາະຕອນນັ້ນເຮົາຖາມວ່າຈຳເປັນ ເຂົາກໍວ່າ 20 ປາຍ ຫຼືວ່າເທົ່າໃດເທົ່ານັ້ນຊື່ໆ ແລ້ວວ່າມັນຖືກໃສ່ນ້ຳເນາະ ແລ້ວວ່າມີນ້ຳ ແລ້ວວ່າ 20 ຊື່ໆ ມັນກໍມີນ້ຳແລ້ວນະ. ເຂົາບອກວ່າຖ້າຈະຂຸດເລິກໜ້ອຍໜຶ່ງເນາະ ເພາະວ່າຍາມແລ້ງນະ ເຮົາຢ້ານມັນຈະແຫ້ງ ແລ້ວເຂົາວ່າຮັບປະກັນເລີຍ ໄວ້ຍາມແລ້ງແລ້ວເຂົາຈະມາເບິ່ງຕື່ມແຫຼະ ເຮົາກໍຮັບປະກັນໄວ້. ເຂົາວ່າ 20 ແມັດ 20 ປາຍແມັດ. ໂດຍ ເພາະວ່າມັນຖືກໃສ່ນ້ຳແດ່ ວ່າມີນ້ຳແລ້ວ. ມັນເຫັນນ້ຳແລ້ວເນາະ ມີນ້ຳແລ້ວກໍ ໂດຍ ແມ່ນ ເຫັນນ້ຳແລ້ວ ອັນນັ້ນກໍຢຸດ ຄັນບໍ່ມີນ້ຳກໍໄດ້ເຈາະຕື່ມເນາະ. ໂດຍ. ພຸ້ນຢູ່ອັນບ້ານໂພນຊຽງພຸ້ນ ເຂົາຂຸດບັກເລິກໆເລີຍ 40 ປາຍແມັດພຸ້ນນະ ຈຶ່ງເຫັນນ້ຳ. ເພາະວ່ານ້ຳ ໃສ່ນ້ຳຢູ່ໝໍ້ເນາະ. ແມ່ນ ແລະມັນກໍເປັນແບບນ້ຳມັນກໍສະອາດດີ ແລ້ວກໍມັນຫຍັງເກາະ ມັນສົ້ມໆ ກໍມັນເຈີອັນຫີນອັນອີ່ຫຍັງວະ ຫີນອັນອ່ອນໆຫັ້ນນະ ມັນບໍ່ແມ່ນຫີນແທ້ໆນະ ເອີ້ນຫີນອີ່ຫຍັງວະ ຫີນປູນ ອີ່ຫຍັງວະ ຫີນແບບອີ່ຫຍັງ ມາເອົາລໍ້ນີ້. ຢູ່ບ້ານເກີດເມືອງນອນອ້າຍພຸ້ນກໍຍັງໄປເອົານ້ຳຢູ່ປ່າ ນ້ຳກອກກໍບໍ່ພໍໃຊ້. ໂດຍ. ກໍອາຍຸບ້ານເດີມເນາະ ແລ້ວບັດນີ້ນ້ຳກອກກໍມັນອີ່ຫຍັງ ສາຍມັນຂາດ. ໂດຍ. ທໍ່ຂາດແລ້ວມັນກໍ ເຂົາກໍບໍ່ໄດ້ໃຊ້ ນ້ຳກອກກໍເປັນມາຍຸມາຍະໄປ ກໍມີແຕ່ບ້ານຈັດສັນໄດ້ໃຊ້. ໂດຍ. ແລ້ວບ້ານເດີມອ້າຍມີແຕ່ໄປເອົານ້ຳຢູ່ປ່າ ນ້ຳດື່ມກໍເຂົາກໍບໍ່ສົ່ງ ມັນໄກເດ້. ແມ່ນໄກທາງ ຂຶ້ນດອຍຂຶ້ນເຂົາ. ໂດຍ. ມັນບໍ່ສົມຄ່າຫັ້ນນະ. ເຂົາຈະຕົ້ມກິນເອົາຕິ? ຕົ້ມກິນແດ່. ໂດຍ. ຄັນຢາກສົດຊື່ນກໍກິນນ້ຳດິບເລີຍ. ກໍສະອາດເນາະ ຢູ່ປ່າຊື່ ໆ ກໍສະອາດຢູ່. ຝົນຕົກລະ. ອ້າຍນ້ອງບໍ່ໄດ້ໄປຫາເງິນຢູ່ໄທອີກບໍ່? ໄວ້ກິນຈຽງມັນກ່ອນ ຄ່ອຍໄປປີໃໝ່ກ່ອນ. ອີກເດືອນໜຶ່ງບໍ່? ເດືອນໜຶ່ງ ໂດຍ. ເດືອນໜຶ່ງ ທ້າຍເດືອນ 12 ເນາະ ກໍກະກຽມແລ້ວແມ່ນບໍ່? ແມ່ນ. ປາດ ພີ່ນ້ອງເນາະ ໃຜທີ່ຢາກມາທ່ຽວມາເບິ່ງມາຊົມເນາະ ບຸນປະເພນີຂອງຊົນເຜົ່າມົ້ງເນາະ ມາຫານ້ອງຫຼ້ານີ້ກໍໄດ້. ໄດ້ ມາໄດ້ເລີຍ. ນ້ອງຫຼ້າຊິພາໄປຫາຜູ້ສາວມົ້ງເນາະ. ແມ່ນ ຜູ້ສາວນີ້ຫຼາຍທີ່ສຸດແມ່ນບໍ່? ແລ້ວກໍ ຍາມເຮົາກິນຈຽງແລ້ວຜູ້ສາວມັນຈະຫຼາຍ ຫຼາຍ ຫຼາຍກວ່າຜູ້ບ່າວອີກ. ແລ້ວຜູ້ບ່າວກໍຫຼາຍ ຜູ້ສາວກໍຫຼາຍ. ໂດຍ ແລ້ວກໍເພິ່ນຈະນຸ່ງຊຸດມົ້ງ ຊຸດມົ້ງ ຊຸດປະຈຳ ຖ່າຍຮູບ. ໂດຍ. ຊຸດປະຈຳຊົນເຜົ່າເນາະ. ໂດຍ ແມ່ນ. ຊຸດມົ້ງງາມໆ ໜ້າຮັກ ໜ້າຮັກເນາະ ສາວມົ້ງເນາະ. ແມ່ນ. ຢູ່ຊຽງຂວາງເນາະ ເຂົາ ໂດຍ ເຂົາຈັດໃຫຍ່ຂະໜາດເນາະ. ແມ່ນ. ຢູ່ຊຽງຂວາງ ສ່ວນຫຼາຍ ກິນຈຽງຢູ່ຊຽງຂວາງຫັ້ນແຫຼະຈະກິນ ໃຫຍ່ນຳບໍ່? ໂດຍ ແມ່ນ. ແບບອະລັງການເນາະ. ແມ່ນ. ຈົນມີຂ່າວອັນແມ່ນຫຍັງເກາະ ຜູ້ບ່າວມົ້ງອັນຊົງຜົມຍາວໆຕີເມຍເນາະ. ແມ່ນ. ຄຽດໃຫ້ເມຍ ເມຍໄປຫາຜູ້ບ່າວຕິ ລົມຜູ້ບ່າວຈັ່ງໃດ. ໃຜທີ່ຕັດອັນຊົງຜົມແບບຍາວໆ ແລ້ວເຂົາກໍວ່າແຕ່ຊົງຜົມຕີເມຍ. ໂດຍ ແມ່ນ. ໃນຊ່ວງນັ້ນເນາະ ປີກ່ອນເນາະ ປີກາຍແມ່ນບໍ່? ແມ່ນ ປີກາຍນີ້ເນາະ ແມ່ນບໍ່? ປີກາຍນີ້ພີ່ນ້ອງເນາະ ໂອ້ ດັງສຸດ. ແມ່ນດັງ ກະແສ ເຂົາກໍຈັບລາວໄດ້ແລ້ວເນາະ ແມ່ນບໍ່? ແມ່ນ ແມ່ນ ໂດຍ ແມ່ນ ຈັບໄດ້ແລ້ວ. ອັນນັ້ນບຳບັດ ຕັກເຕືອນລາວເນາະ. ໂດຍ. ຕີເມຍຈົນເລືອດອອກເນາະ. ແມ່ນ ອັນຕະລາຍແຮງ. ນ້ອງຫຼ້າຢ້ານບໍ່? ຢາກໄດ້ບໍ່? ບໍ່ ຊົງຜົມແບບນັ້ນ ບໍ່. ມັນບໍ່ກ່ຽວກັບຊົງຜົມ ມັນກ່ຽວກັບຈິດໃຈ ແນວຄິດ. ກໍຄັນເຮົາໄປຫາຜູ້ບ່າວເຂົາກໍນັ້ນເດ້. ໂດຍ. ເຖິງວ່າຜົມສັ້ນເຂົາກໍ ພວກກໍຊິວ່າໃຫ້ໄດ້ ແຕ່ມັນກໍ ບາງຄົນກໍມີແຕ່ຄຽດຊື່ໆ ບໍ່ຕີດອກ ບໍ່ຕີເມຍ. ໂດຍ ມີແຕ່ຄຽດ ມີແຕ່ເລີກກັນມາຫຍັງໄປເນາະ. ແມ່ນ ບາງຄົນກໍໃຈຮ້ອນແດ່ກໍຕີເມຍເນາະ. ແມ່ນ ຕີເຮົາກໍໄດ້ຕີໄປແຫຼະ ໄປມັນຈະຕັດສິນໃຈເອົາ. ຄັນນ້ອງຫຼ້າເດ້ ຄັນຜົວ ອະນາຄົດນີ້ຜົວເຮັດແນວນັ້ນເນາະ ຕີເນາະ ຕີກັບ. ບໍ່ຮູ້ຄືກັນເດີ ໄວ້ຕອນນັ້ນກ່ອນ. ລາວກໍບໍ່ແລ່ນເນາະ ອັນ ແມ່ນ ນ້ອງຜູ້ນັ້ນກໍໄດ້. ກໍບໍ່ມີໃຜກ້າໄປຊ່ວຍນະ ເພາະວ່າເຂົາວ່າຈະໄປຊ່ວຍແລ້ວຢ້ານລາວຕີກັບເນາະ ແລ້ວກໍບໍ່ມີຜູ້ກ້າໄປຊ່ວຍ. ເປັນຜົວລາວຊິ ເອົາແຕ່ເຈົ້າໜ້າທີ່ຫັ້ນແຫຼະໄປຊ່ວຍ. ກໍເຫັນທະຫານໄປ ແມ່ນ ຊ່ວຍເນາະ ທະຫານ. ໂດຍ. ດັງທີ່ສຸດຕອນນັ້ນພີ່ນ້ອງເນາະ. ເຈັບຄໍກໍໄດ້ ຄໍເປັນຕຸ່ມ ຊື້ຢາໝົດ 50,000 ກີບ ມື້ເຊົ້ານີ້ກິນ. ຢູ່ນີ້ບໍ່ໃຫ້ເຫັນ. ເອົານ້ຳໜຶ່ງ ຖ້າອາຍຈັກໜ້ອຍອາດຊິຍົກຊ່ວຍເນາະ. ເອົາບໍ່ ກຳໃຫຍ່ແລ້ວເດ້ເນາະ. ເອົາ ຝົນຊິຕົກແລ້ວນີ້ເນາະ. ໂດຍ ຝົນເລີ່ມຕົກແລ້ວ. ເຢັນໆ. ນ້ອງຫຼ້າບໍ່ ຫາຄູ່ບໍ່? ຫາຢູ່. ຫາ ກຳລັງຫາຢູ່. ແມ່ນ ກຳລັງຫາ. ກຳລັງຫາຢູ່. ບໍ່ ກິນກ້ຽງແລ້ວ. ກິນກ້ຽງແລ້ວ ບໍ່ແມ່ນເອົາຜົວແລ້ວບໍ່? ບໍ່ ບໍ່ເອົາເທື່ອ ຫາຄູ່ໄວ້ກ່ອນ. ສ່ວນຫຼາຍນີ້ບຸນກິນກ້ຽງນີ້ຈະ ແມ່ນ ຊົນເຜົ່າມົ້ງມັກຈະເອົາກັນ. ເອົາກັນກໍເປັນ ໂດຍ ເພາະວ່າມັນດີເນາະ ເພາະວ່າເຮົາ ແມ່ນ ແລ້ວມັນເອົາກັນດີນະ. ເອົາກັນດີເປັນຫຍັງ ຮູ້ບໍ່? ກະບໍ່ຮູ້ຄືກັນ ແຕ່ວ່າສ່ວນຫຼາຍຜູ້ໃຫຍ່ເຂົາຈະວ່າແນວນັ້ນ. ອ້າຍຄິດວ່າມັນອາດຈະເປັນແບບລະດູໜາວຫັ້ນນະ ເຂົາກໍຢາກມີຄູ່ຫັ້ນນະ. ແມ່ນບໍ່? ກອດແມ່ນຕ່າງໆບໍ່? ຄືຄົນຫວຽດຄືກັນ ເຂົາມັກຈະ ໂດຍ ແຕ່ງງານກັນໃນຊ່ວງລະດູ ໜາວ. ໜາວ. ອາດຈະແມ່ນຢູ່. ມັນຈະແບບອີຫຍັງ ກະເປັນຊ່ວງລະດູໜາວ ແລ້ວກະເປັນຊ່ວງທີ່ແບບບໍ່ໄດ້ເຮັດວຽກຫັ້ນນະ. ໂດຍ ແມ່ນໆ. ຄືສົມມຸດເຮັດໄຮ່ເຮັດນາເຮັດສວນ ແບບເປັນຊາວໄຮ່ຊາວນາຊັ້ນໆເນາະ. ກະເປັນ ໂດຍ ກະເອົາກັນ ກະແບບຢູ່ນຳກັນແບບມີຄວາມສຸກຫັ້ນນະ. ບໍ່ໄດ້ ໂດຍ ແບບທັນ ແມ່ນ ບໍ່ໄປເຮັດວຽກຫັ້ນນະ. ກະອັນນັ້ນເນາະ ເປັນລະດູໜາວແດ່ຫັ້ນນະ. ໂດຍ. ມີຄູ່ແລ້ວກະກອດນອນ ອ້າຍ ອຸ່ນຈັງເລີຍ. ນ້ອງຫຼ້ານີ້ຄືຊິໜາວເນາະ ຈົນວ່າຢາກອອກຈາກບ່ອນນອນ. ບໍ່ມີຄູ່ໃຫ້ກອດ ກໍກອດຜ້າຫົ່ມກ່ອນ. ແມ່ນ ເອົາສອງສາມອັນເລີຍ ຜ້າຫົ່ມມັນ. ຊື້ມາຈັກ 100 ຜືນ. ໜ້າໜາວປີນີ້ ເທີບໍ່ຢູ່ ບໍ່ຮູ້ຊິກອດໃຜ. ເຄີຍຟັງເພງນີ້ບໍ່? ຟັງ. ຮ້ອງໄດ້ຢູ່ບໍ່? ບໍ່. ບໍ່ໄດ້. ວ່າຕອນເຂົາດາວຫັ້ນເນາະ ເຂົາດາວຫັ້ນນະ ມັນຈະຟັງເພງນີ້. ເຂົາດາວ ເພາະວ່າມັນຍັງໜາວ. ໜາວແມ່ນ ແມ່ນ ທ້າຍເດືອນ 12 ເນາະ ຈະເຂົ້າແຕ່ເດືອນໜຶ່ງ. ແມ່ນ. ສ່ວນຫຼາຍຈະມັກຈະຟັງເພງນີ້ ຫາຄູ່ນີ້. ຈັກນາທີລະ? 30 20 ປາຍ. ນ້ອງຫຼ້າຊິເຮັດຫຍັງ? ວຽກຫຍັງ? ເຮັດເລີຍ. ໂດຍ. ໄປເນາະ ນ້ອງຫຼ້າຊິເຮັດວຽກກັນຢູ່. ກະບ່າວນຶກກໍມາເອົາເງິນໃຫ້ນ້ອງຫຼ້າເນາະ ທີ່ FC ຜູ້ໃຫຍ່ເພິ່ນຝາກມາເນາະ. ອ້າຍປະເສີດເພິ່ນຝາກໃຫ້ນ້ອງຫຼ້າໃຊ້ເນາະ. ໂດຍ. ນ້ອງຫຼ້າມີເງິນໄປໂຮງຮຽນແລ້ວ ບັດນີ້ຊື້ຂະໜົມກິນ. ແມ່ນ. ພໍ່ແມ່ເອົາໃຫ້ຈັກພັນມື້ໜຶ່ງນະ? ບໍ່ໃຫ້. ບໍ່ໃຫ້ເລີຍ. ນ້ອງຫຼ້າໄດ້ເຮັດຈ້າງເອົາ ຈ້າງເອົາ ເອົາກິນເອົາ. ໄວ້ບໍ່ມີກໍບໍ່ກິນ. ນ້ອງຫຼ້າຫາເອງເນາະ. ໂດຍ. ໂດຍ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ອ້າຍກັບກ່ອນເດີ. ໂດຍ. ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ດຽວບ່າວນຶກຊິເດີນທາງໄປຫານ້ອງປາຍົງກ່ອນເນາະ. ຖ່າຍນ້ອງປາຍົງຕອນມືດໆ ໃນຄ່ຳຄືນແລ້ວເນາະ. ຕອນນີ້ກໍເວລາ 6 ໂມງແລ້ວບໍ່? 5 ໂມງ. 5 ໂມງ. 5 ໂມງພີ່ນ້ອງເນາະ ຕອນນີ້ເນາະ. ແຕ່ວ່າຝົນຊິຕົກ ມັນຄືຄ່ຳໆ ແມ່ນ ມັນມືດ ມັນມືດແລ້ວ. ໂດຍ. ມັນບໍ່ຟ້າບົດ ມັນກະແຈ້ງຢູ່ພີ່ນ້ອງເນາະ. ແມ່ນ. ໂອເຄພີ່ນ້ອງ ໄປ ບາຍບາຍ ນ້ອງຫຼ້າ ໄປ ມື້ໜ້າຈຶ່ງມາຢ້ຽມຢາມອີກເນາະ. ໂດຍ. ບາຍ.